ສະບາຍດີ ມື້ນີ້ຍຸງຢູ່ທີ່ເມືອງນອງເນາະ ກະຫຼັງຈາກເຮັດວຽກແລ້ວເນາະ ມື້ນີ້ກະໄດ້ເຫັນເພຈຂອງປະເທດເພື່ອນບ້ານເຮົານີ້ແຫຼະ ເຊິ່ງມັນເຮັດໃຫ້ສະເທືອນໃຈໜ້ອຍໜຶ່ງເນາະ ກະຄືຫຼັງຈາກໄວຣັສເນາະ ໂຄໂຣນາຂອງປະເທດຈີນເຮົານີ້ແຫຼະ ທີ່ໃກ້ໆກັບປະເທດລາວນີ້ແຫຼະ ໄດ້ເກີດມີການລະບາດເນາະ ແລະ ເຮັດໃຫ້ມີການຕິດເຊື້ອເນາະ ທາງເດີນຫາຍໃຈນີ້ແຫຼະ ມີການລະບາດ ແລະ ມີການຕິດເຊື້ອທາງເດີນຫາຍໃຈເນາະ ແລະ ເຮັດໃຫ້ໄພອັດປາກນີ້ແຫຼະເນາະ ຜ້າອັດປາກຂອງເຮົານີ້ແຫຼະ ເຮັດໃຫ້ລາຄາເພີ່ມຂຶ້ນຢ່າງໜ້າຕົກໃຈ ຈາກລາຄາກ່ອງລະປະມານ 10 ປາຍ 20 ປາຍພັນນີ້ແຫຼະ ຂຶ້ນເປັນຮອດ 200,000 ກໍມີເນາະ ບາງເຈົ້າທີ່ຂາຍແສນປາຍນີ້ຄືຊິບໍ່ຫຼຸດແຫຼະເນາະ ແລະ ເຮັດໃຫ້ກຸ່ມຄົນກຸ່ມໜຶ່ງນີ້ສວຍໂອກາດ ກໍຄືໄປຫາເລາະເກັບເອົາໄພອັດປາກນີ້ແຫຼະ ທີ່ໃຊ້ແລ້ວເນາະ ຈາກໂຮງຈັກໂຮງງານ ຫຼືວ່າໂຮງໝໍເນາະ ຫຼືວ່າຕາມທ້ອງຖະໜົນ ຫຼື ຖັງຂີ້ເຫຍື້ອ ປະມານນັ້ນພຸ້ນແຫຼະ ທີ່ເຂົາໃຊ້ແລ້ວແຫຼະ ເອົາມາຊັກ ແລ້ວກະລີດໃຫ້ມັນງາມຄືເກົ່າ ແລ້ວກະເອົາມາຂາຍເນາະ ແລະ ເຮັດໃຫ້ມັນສະເທືອນໃຈເນາະ ສຳລັບຄົນທີ່ຢາກປ້ອງກັນພະຍາດ ຖ້າຖືກໃຜ ໃຜກະຄືຊິບໍ່ຢາກດອກ ເອົາຂອງເກົ່າທີ່ມາໃຊ້ແລ້ວ. ຍຸງກໍຄືກັນເນາະ ເຮັດວຽກກ່ຽວກັບພະຍາດຄູ່ມື້ ແລ້ວຕ້ອງ ຖ້າສົມມຸດວ່າໄປຊື້ເນາະ ໄພອັດປາກ ກໍຢາກໄດ້ຂອງທີ່ມັນສະອາດເນາະ ແຕ່ສຸດທ້າຍມາຖືກຂອງມືສອງຫັ້ນນະ ສົມມຸດວ່າເນາະ ເປັນໃຜ ໃຜກໍບໍ່ຢາກເນາະ. ສະນັ້ນກໍຄືຢາກມາແຊປະສົບການເລັກໆນ້ອຍໆ ກໍຄືເວລາເຮົາໃຊ້ໄພອັດປາກນີ້ເນາະ ຖ້າສົມມຸດວ່າໃຊ້ແລ້ວເນາະ ກະລຸນາເນາະ ກະລຸນາ ກໍຄືໃຫ້ເຮັດເຄື່ອງໝາຍເນາະ ຫຼືວ່າເຮັດໃຫ້ມັນຈີກຂາດ ໂດຍທີ່ແບບວ່າໃຫ້ມັນໃຊ້ບໍ່ໄດ້ເລີຍນະເນາະ ກໍຄືໂດຍການຈີກຂາດແບບນີ້ເນາະ ແບບນີ້ ເປັນຮູແບບນີ້ເນາະ ມັນກໍໜ້າຈະເອົາໄປຂາຍຕໍ່ບໍ່ໄດ້ແຫຼະ ຫຼືວ່າໄປໃຊ້ຕໍ່ບໍ່ໄດ້ແຫຼະເນາະ ແລ້ວກໍຈຶ່ງຖິ້ມເນາະ. ສະນັ້ນກໍຢາກແຊປະສົບການຕົວນີ້ເນາະ ເພື່ອປ້ອງກັນຄົນທີ່ບໍ່ຫວັງດີຫັ້ນແຫຼະ ຫຼືວ່າສວຍໂອກາດຫັ້ນແຫຼະ ເອົາໄພອັດປາກໂຕທີ່ໃຊ້ແລ້ວເນາະ ໄປຊັກ ແລ້ວກໍມາຂາຍຄືນເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ອອກມາແຊປະສົບການໜ້ອຍໜຶ່ງ ແລ້ວເຈີກັນຄລິບໜ້າ ບາຍບາຍ.